ງານບຸນຜ້າປ່າສາມັກຄີ ຄວບຄູ່ກັບພິທີອຸປະສົມບົດຈົວເປັນພະພິກຂຸ ໄດ້ຈັດຂຶ້ນໃນລະຫວ່າງວັນທີ 20 ຫາ 21 ມິຖຸນາ 2026 ທີ່ວັດໂພໄຊຍາລາມ ບ້ານດິນກອກ ເມືອງຄົງເຊໂດນ ແຂວງສາລະວັນ, ທ່າມກາງບັນຍາກາດທີ່ເປັນສິລິມົງຄຸນ ແລະ ຄຶກຄື້ນ, ໂດຍມີພະສົງສາມະເນນ, ຄະນະສັດທາ, ອອກຕົນຍາດໂຍມ ແລະ ປະຊາຊົນຈາກຫຼາຍທ້ອງຖິ່ນເຂົ້າຮ່ວມຢ່າງຫຼວງຫຼາຍ. ໃນຕອນເຊົ້າຂອງວັນທີ 20 ໄດ້ມີພິທີຮັບວັດຖຸປັດໄຈ ແລະ ເຄື່ອງໄທຍະທານຕ່າງໆ ຈາກເຈົ້າພາບເຈົ້າສັດທາ ແລະ ພຸດທະສາສະນິກະຊົນ, ຢາດນ້ຳ ແລະ ຮັບພອນຈາກພະສົງ ເພື່ອຄວາມເປັນສິລິມົງຄຸນ. ຕອນແລງໄດ້ມີພິທີແຫ່ຜ້າປ່າສາມັກຄີ ຈາກໂຮງຮຽນເຂົ້າສູ່ວັດໂພໄຊຍາລາມ ຢ່າງເປັນຂະບວນຟົດຟື້ນ, ໂດຍມີຂະບວນພະສົງສາມະເນນ, ຄະນະສົງ ແລະ ພຸດທະສາສະນິກະຊົນເຂົ້າຮ່ວມ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຈາກພະອາຈານໃຫຍ່ ສູນທອນ ຈັນທະວັງໂສ ຮອງປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ, ທັງແມ່ນປະທານອົງການພຸດທະສາສະໜາສຳພັນລາວເມືອງຄົງເຊໂດນ, ພ້ອມດ້ວຍພະອາຈານ ດາວວຽງ ສີຫາເທບ ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງຄົງເຊໂດນ, ຫົວໜ້າກຳມາທິການສຶກສາສົງ, ເຈົ້າອະທິການວັດໂພໄຊຍາລາມ ບ້ານດິນກອກ, ພ້ອມດ້ວຍພະສົງທີ່ນິມົນມາຈາກວັດແຫ່ງຕ່າງໆ. ນອກຈາກນັ້ນ ຍັງມີການນຳເມືອງ, ອຳນາດການປົກຄອງບ້ານ, ເຈົ້າພາບເຈົ້າສັດທາ, ຂະບວນຟ້ອນຂອງນັກຮຽນ, ຂະບວນຟ້ອນຂອງສະຫະພັນແມ່ຍິງບ້ານດິນກອກ ແລະ ອອກຕົນຍາດໂຍມເຂົ້າຮ່ວມຢ່າງຫຼວງຫຼາຍ, ສ້າງສີສັນ ແລະ ບັນຍາກາດຄຶກຄື້ນ, ສອດຄ່ອງກັບຮີດຄອງປະເພນີອັນດີງາມທີ່ໄດ້ສືບທອດກັນມາແຕ່ບູຮານ. ຫຼັງຈາກແຫ່ຜ້າປ່າສາມັກຄີອ້ອມສາລາໂຮງທຳສາມຮອບແລ້ວ, ໄດ້ປະກອບພິທີອຸປະສົມບົດຈົວເປັນພະພິກຂຸໜຶ່ງອົງຕາມພະວິໄນ. ຈາກນັ້ນ ສືບຕໍ່ໂດຍພິທີສູດປະລິດຕະມົງຄຸນ ເພື່ອຄວາມເປັນສິລິມົງຄຸນແກ່ຜູ້ຮ່ວມງານ. ໃນຕອນກາງຄືນ ມີການສະແດງໝໍລຳເລື່ອງ ເພື່ອສ້າງຄວາມບັນເທີງ ແລະ ເຮັດໃຫ້ບັນຍາກາດຂອງງານບຸນຄຶກຄື້ນ. ມື້ນີ້ກໍໄດ້ຈັດຜ້າປ່າສາມັກຄີຂຶ້ນໜຶ່ງປາງ ພ້ອມດ້ວຍຕິດພັນກັບງານບວດ, ບວດນາກ, ບວດຈົວເປັນພະ ແລ້ວກະອີກຢ່າງໜຶ່ງເພື່ອສົມທົບທຶນແມ່ນສ້າງກຸຕິວິຫານຢູ່ໃນວັດວາອາຮາມ, ສ້າງຖະໜົນຫົນທາງໃນໝູ່ບ້ານ, ຊ່ອຍເຫຼືອສັງຄົມ. ອາດຕະມາເອງກໍຂໍອຳນວຍອວຍໄຊໃຫ້ພອນອອກຕົນຍາດໂຍມທຸກພາກສ່ວນ, ບໍ່ວ່າຊິເປັນຊາວນະຄອນຫຼວງ, ຊາວແຂວງສາລະວັນ, ຊາວແຂວງຈຳປາສັກ, ຊາວແຂວງສະຫວັນນະເຂດ, ສີ່ແຂວງພາກໃຕ້, ກໍຂໍອຳນວຍອວຍພອນໄປດ້ວຍພອນໄຊສີ່ປະການ ຄືອາຍຸ ວັນນະ ສຸຂາ ພະລະ ໝົດສູ່ຕົນສູ່ອົງ. ມື້ນີ້ກໍຮູ້ສຶກດີໃຈ ແລະ ເປັນກຽດຫຼາຍທີ່ສຸດເນາະ ທີ່ໄດ້ມາຮ່ວມສ້າງນຳທຳບຸນໃນງານຄັ້ງນີ້ ກໍເພື່ອສົມທົບທຶນສ້າງວັດວາອາຮາມໃຫ້ຈະເລີນຮຸ່ງເຮືອງ ແລ້ວກໍອີກຢ່າງກໍສ້າງທາງເນາະ ທາງເຂົ້າບ້ານໃຫ້ແກ່ບ້ານດິນກອກ ເມືອງຄົງເຊໂດນເຮົາ. ຕົວແທນຈາກບໍລິສັດ STP ເຊິ່ງວ່າເປັນເຈົ້າພາບກອງບວດຂອງ ແລ້ວກະເປັນເຈົ້າພາບຮ່ວມຜ້າປ່າໃນຄັ້ງນີ້. ພວກເຮົາຫັ້ນໄດ້ລະດົມເຕົ້າໂຮມ ແລ້ວກະຊວນໝູ່ເພື່ອນມາຮ່ວມເຮັດບຸນເຮັດກຸສົນ ແລ້ວກະມາຖວາຍກອງບວດ ພ້ອມດ້ວຍປັດໄຈຈຳນວນໜຶ່ງ ເຊີນຊວນໃຫ້ມາຮ່ວມເຮັດບຸນສ້າງກຸສົນ ກະເປັນການຊ່ວຍກັນລະດົມທຶນຢ່າງໜຶ່ງ ເພື່ອຊ່ວຍສ້າງບ້ານເມືອງ ໂດຍ ເພາະວ່າປັດໄຈທີ່ເຮົາໄດ້ມາ ເຮົາກໍຈະນຳໄປສ້າງອັນອື່ນຕໍ່ໄປ. ການຈັດງານບຸນຜ້າປ່າສາມັກຄີໃນຄັ້ງນີ້ ນອກຈາກເປັນການສືບສານຮີດຄອງປະເພນີ ແລະ ທະນຸບຳລຸງພະພຸດທະສາສະໜາແລ້ວ, ຍັງເປັນການລະດົມປັດໄຈສັດທາ ເພື່ອນຳໄປບູລະນະ ແລະ ປັບປຸງພັດທະນາວັດ, ພ້ອມທັງປະກອບສ່ວນກໍ່ສ້າງເສັ້ນທາງຮ່ອມເຂົ້າບ້ານດິນກອກ ໃຫ້ສາມາດສັນຈອນໄດ້ສະດວກໃນທຸກລະດູການ. ພ້ອມກັນນັ້ນ, ຍັງເປັນການເຕົ້າໂຮມຄວາມສາມັກຄີຂອງຊາວພຸດ, ສົ່ງເສີມການມີສ່ວນຮ່ວມຂອງປະຊາຊົນ ແລະ ສ້າງໂອກາດໃຫ້ມີການແລກປ່ຽນຊື້ຂາຍສິນຄ້າ, ສ້າງລາຍໄດ້ໃຫ້ແກ່ປະຊາຊົນໃນທ້ອງຖິ່ນ. ສຳລັບຕອນເຊົ້າຂອງວັນທີ 21 ມິຖຸນາ ໄດ້ມີພິທີຕັກບາດ, ຖວາຍສັງຄະທານແດ່ພະສົງສາມະເນນ, ຢາດນ້ຳອຸທິດສ່ວນກຸສົນ ແລະ ຮັບພອນ, ອັນເປັນວ່າສຳເລັດພິທີໃນວັນນັ້ນ.